ນີ້ໄດ້ ພໍ່ເພິ່ນບໍ່ໄດ້ໂທນຳອີກບໍ່? ບໍ່ ບໍ່ໄດ້ໂທເນາະ ຍັງວ່າມານຳອີກ. ພໍ່ເຈົ້າເດ ເພິ່ນຍັງບໍ່ໄດ້ມາພີ້ບໍ່? ຍັງ. ເນາະ ສີບໍ່ຕົກ ອາບນ້ຳຢູ່ບໍ່? ອາບໄດ້ຢູ່ ອາບຄູ່ມື້ຢູ່ບໍ່ ນ້ຳນະບໍ່? ຢ້ານວ່າບໍ່ໄດ້ອາບນ້ຳລະປ່ຽນແຕ່ເຄື່ອງ. ອັນນັ້ນ ໝາກຫີນຍັງມີຢູ່ໃດ ໝາກຫີນ ເອົາໄວ້ຂັດບໍ່? ແມ່ນ ເອົາໄວ້ຖູຂີ້ໄຄອອກເນາະ. ໝາກຫີນລະ ບໍ່ ເຮັດຖູໃຫ້ບໍ່? ນັ່ງຫັ້ນແລ້ວ ນັ່ງລົງຫັ້ນແລ້ວ. ອ້າວ ຄືເຫັນ ແມ່ນຫຍັງ ໂອ້ຍ ໂອ້ ຄືນັ່ງໃກ້ຜູ້ສາວແທ້ມື້ນີ້ບໍ່? ເອົາ ເປັນຫຍັງ ທາງສາວນາງເພິ່ນກະມາຖາມໄຖ່ທາງນ້ອງຕຸກ ນ້ອງກະແຕ ພີ່ນ້ອງເອີຍເນາະ. ໃຜຍັງບໍ່ທັນໄດ້ເຫັນຢູ່. ສະບາຍດີ ສະບາຍດີນ້ອງແຕ. ເອົາລົງແດ່ກວ່າໃຫ້ເນາະ ເຫັນວ່າກໍໄດ້ ສະບາຍດີກັນກໍໂພດດອກເນາະ. ເອົາລົງຕຸກເນາະ. ເອີຍ ເວົ້າຫຍອກ ເວົ້າຫຍອກເນາະ. ໂຕ ຄືງຽບແທ້ມື້ນີ້ເນາະ ຄືບໍ່ນັ້ນປານໃດ. ເມືອບໍ່ແຫຼະ ຄົນເມືອບໍ່ແຫຼະ. ເອີ ເມືອບໍ່ແລ້ວ. ພີ່ນ້ອງເນາະ ລະວັງເພິ່ນກິ້ງກະລ່ອມລົງຫັ້ນເດີ. ໂອ້ຍ ຢາກນົມບໍ່ຈັກຫຼອກນີ້. ບໍ່ ໃຫ້ອຸ້ມ ໃຫ້ອຸ້ມ. ເອີ ເພິ່ນໃຫ້ອຸ້ມໄດ໋ພີ່ນ້ອງເອີຍ. ເພິ່ນໃຫ້ອຸ້ມ ອຸ້ມແລ້ວເຊົາໄຫ້ບາດນີ້. ໂອ້ ຄັນອຸ້ມບາດບໍ່ອັນແອບປານໃດເນາະ. ພີ່ນ້ອງເອີຍ ອ້າວເອີຍ ເອົາແລ້ວ. ຢ້ານບໍ່ຄຳບໍ່ຈັກນີ້ ບໍ່ຄຳມາເດີ ໄຫ້ໂລດນີ້. ສະບາຍດີ ຢ້ານບໍ່ຄຳບໍ່ຈັກເອີຍ. ເນາະ. ເອີ ຢ້ານຫຍັງ? ໂທລະສັບຄ້າງ ຄ້າງບໍ່? ໂທລະສັບຄ້າງບໍ່? ມື້ນີ້ກະ ຮຽກວ່າຂຶ້ນເຮືອນຂຶ້ນຊານໃໝ່ ແມ່ຕູ້ແກ້ວສຳເລັດຮຽບຮ້ອຍເນາະ. ເປັນຈັ່ງໃດມື້ເຊົ້ານີ້ ກິນເຂົ້າປຸ້ນແຊບບໍ່? ແຊບ ແຊບ. ຄົນມາຫຼາຍບໍ່? ຄົນມາຫຼາຍເຕີບເນາະ. ມາຫຼາຍເຕີບເນາະ. ໂດຍ. ມາບໍ່ທັນ ພີ່ນ້ອງ ບໍ່ແຊງກັນເນາະ ມາຕອນຊ່ວງເກືອບບ່າຍ. ໂດຍ. ເອີ ນີ້ໄດ້ ພໍ່ເພິ່ນບໍ່ໄດ້ໂທນຳອີກບໍ່? ບໍ່ ບໍ່ໄດ້ໂທເນາະ ຍັງວ່າມານຳອີກ. ພໍ່ເຈົ້າເດ ເພິ່ນຍັງບໍ່ໄດ້ມາພີ້ບໍ່? ຍັງ. ເພິ່ນໄປເຮັດວຽກເນາະ. ໂດຍ. ສະຫຼຸບແລ້ວບໍ່ໄດ້ເມືອບາດນີ້ເນາະ ຢູ່ພີ້ ຢູ່ພີ້ເລີຍບໍ່ ຫຼືວ່າແນວໃດ? ຟັງເບິ່ງກ່ອນ. ຮະ? ຟັງເບິ່ງ ຟັງເບິ່ງແບບໃດ? ເອີ ນ້ອງແຕ ນ້ອງແຕເປັນຫຍັງເດ້ ນ້ອງແຕຄືເປັນເສົ້າໆແທ້ມື້ນີ້ຮະ? ຮະ? ເມື່ອຍບໍ່? ເອີ ນ້ອງກະຕຸກ ແລ້ວກໍນ້ອງກະແຕ. ເອົ້າ ໄປປ່ຽນຊື່ໃຫ້ລາວໃໝ່ເລີຍຫະ. ແມ່ນ. ວ້າຍ ບາດນີ້ ເອີ ເອົາຢູ່ບໍ່ກະແຕ? ນ້ອງກະແຕ ຫຼືເອົານ້ອງແຕຄືເກົ່າ? ແຕກໍໄດ້ ບຸນຍັງເອີ້ນກະແຕນ້ອຍ ບໍ່? ນ້ອງກະແຕບໍ່? ແລ້ວນ້ອງລຳໄຍເນາະ. ເອີ ທອງຄຳ. ນ້ອງແມ່ທອງຄຳບໍ່? ຢາກນອນເດ້ ຫົວໜ້າເອີຍ. ໂອ້ຍ ຍາດ ຫຼານຢາກນອນບໍ່? ຍາດດູຫຼານແລ້ວບໍ່? ອ້າວ ຍາດອູຫຼານ ເອີ ເນາະ ຕື່ນກິນ ງານເຂົ້າແລ້ວບາດນີ້ ຍາດອູຫຼານລະບາດນີ້. ເອີ ອັນນີ້ມີອັນດຽວບໍ່? ນີ້ ມີອັນດຽວ. ເອີ ເຮັດຫຼາຍອັນເອົາ ລົງ ບໍ່ ອັນແຍງນີ້ນະ ມັນກໍໝັ້ນໄດ້ແຫຼະ. ລົງແລ້ວກໍເຮົາຂຶ້ນ ເຮົາເມື່ອຍກວຍແລ້ວກໍເຮົາກໍມານັ່ງນີ້ ເຮົາກໍຂຶ້ນ ສະຫຼັບກັນ ສະຫຼັບກັນ. ເອີ ຊື້ມາເຮັດ ມາເຮັດແຂນໄວ້ອີກ ບໍ່ໄດ້ນອນຢຽດແອວເນາະ. ເວລາເມື່ອຍ ໆ ຄືວ່ານ້ອງນັ້ນເນາະ. ບ່າວວຽງລາວບໍ່ໄດ້ມາບໍ່ມື້ນີ້ເນາະ ຄືບໍ່ເຫັນເນາະ. ໃຜ? ບ່າວວຽງເມືອແລ້ວບໍ່? ເມືອແລ້ວເດ້. ບ່າວວຽງບໍ່? ເມືອແລ້ວ. ຄືເມືອໄວແທ້ມື້ນີ້ເນາະ. ກະບໍ່ໄວເດ້ ມັນທ່ຽງໄດ໋. ເອົາ ແຕ່ 9 ຄ່ຳພຸ້ນເນາະ. ແມ່ນບໍ່? ຫຼືວ່າລາວມີວຽກໄປທາງອື່ນໄປບໍ່? ເອົາວ່າແຫຼະ ວ່າຊິບໍ່ໄດ້ມາບໍ່ມື້ນີ້ເນາະ? ຄືວ່າຊິມາຊ່ວງບ່າຍໆ ຊ່ວງທ່ຽງນີ້ແຫຼະ ຊິມາຢູ່. ກະຊິມາ ເພິ່ນຫວ່ານເຂົ້າຫວ່ານນ້ຳແລ້ວເດ້. ແລ້ວທົ່ວເບິດແລ້ວບາດນີ້ເນາະ ເລື່ອງເຮືອນເລື່ອງຊານ ພີ່ນ້ອງ ບໍ່ວ່າຈະເປັນເຮືອນນ້ອງ ກະແຕ ນ້ອງແຕ ເຮືອນປະຕູແກ້ວກໍຂຶ້ນສຳເລັດເບິດແລ້ວເນາະ. ໂດຍ ຍັງເຮືອນນ້ອງໂອບາດນີ້ ຍັງເຮືອນນ້ອງໂອ. ເຮືອນນ້ອງໂອຈັກມື້ໃດແດ່ ພີ່ນ້ອງເອີຍເນາະ. ກະຕິດຕາມເບິ່ງ. ມື້ນີ້ຄືແນມໄປເຫັນເພິ່ນເຮັດອັນກະຕ້ອບໃໝ່ບໍ່? ແມ່ນ ກະຕ້ອບໃໝ່. ເຮັດໃຫ້ແໜ້ນໜາກວ່າເກົ່ານະ. ວ່າງ່າຍ ເພິ່ນຊິໄປຢູ່ໄປນອນຢູ່ພຸ້ນແຫຼະບາດນີ້ເນາະ ໄປຢູ່ຄົວກິນຢູ່ພຸ້ນແຫຼະ ພີ່ນ້ອງເອີຍ ເພິ່ນກໍໄດ້. ລົງໃຫ້ປ້າເອີຍ ລົງແມ່ລາວວ່າ. ນອນກຳລັງຕື່ນກິນ. ປ້າຕ້ອງຂຶ້ນມານອນຢູ່ເທິງພີ້ບາດນີ້. ກຳລັງນອນຕື່ນກິນນີ້. ນ້ອງແຕຍາດໂອລາດນະ ພີ່ນ້ອງເອີຍ. ກຳລັງຕື່ນບໍ່? ກຳລັງຕື່ນນອນກິນນີ້ບໍ່? ນີ້ ທີ່ນອນອີກເດ້. ໂອ້ຍ ເພິ່ນນ້ອຍກໍເປັນແນວນີ້ແຫຼະ. ຢູ່ບ້ານພຸ້ນ ຍ່າບໍ່ເອົາຊ່ອຍ? ໂດຍ. ເຈົ້າໄປເຮັດວຽກ? ເຮັດວຽກຫຍັງນ້ອງຕຸກ ຢູ່ພຸ້ນຢູ່ບ້ານ? ໄປຫາໜໍ່ໄມ້ໄລ່. ເອົ້າ ຫາໜໍ່ໄມ້ໄລ່. ແຊບ. ແຊບ. ມັນອອກແລ້ວບໍ່? ໄຟໄໝ້. ອອກບໍ່ຍັງ? ໄຟໄໝ້ເດ້. ໄຟໄໝ້ອັນປ່າມັນນະ. ເນາະ. ໂດຍ. ໂອ້ ຫານອນວາກໆແລ້ວບັດນີ້. ເນາະ ນີ້ແຫຼະເດັກນ້ອຍ ບໍ່ມີຫຍັງພີ່ນ້ອງ ມີແຕ່ອັນຕື່ນມາແລ້ວກໍກິນນົມ ກິນແລ້ວກໍນອນ. ນອນ. ໃຫຍ່ມານອນບໍ່ໄດ້ເດ້ບາດນີ້ເດ້. ນອນຫຼາຍວ່າຂີ້ຄ້ານເດ້ບາດນີ້. ມາຕ້ອງດຸໝັ່ນ. ເຮົານີ້ແຫຼະ. ແມ່ນບໍ່ເດ້ ຂ້ອຍຄືບໍ່ໄດ້ດຸປານໃດນະ. ແຫຼະ. ຈັກກະດຸເອົາແລ້ວ. ຄ້ານຢູ່ໄດ໋ຂ້ອຍກໍ ຍາມດຸກໍດຸເນາະ. ເຈົ້າກໍບໍ່ໄດ້ຄ້ານປານໃດ. ຫັ້ນ ໃຫ້ແລ້ວຄົນນ້ອຍບາດນີ້. ເດ້ໆໆ ໆ ເພິ່ນຢາກກິນນົມຈັກເດ້. ເອົາໃຫ້ເພິ່ນນັ້ນກ່ອນ ເຈົ້າວ່າຢາກຂີ້ອູຈັກບໍ່? ແມ່ນຢູ່ເດີ. ໃຫ້ໄປຊະພີ່ນ້ອງເອີຍ ໃຫ້ເພິ່ນຍົວະລູກເພິ່ນກ່ອນ. ແຕ່ ຈ່ອຍແລ້ວກໍໄປນັ້ນເນາະ. ວ້າວ ນ້ອງປາເພິ່ນໄດ໋ພີ່ນ້ອງເອີຍ ນີ້ກໍໄດ້ ຄັກກະດີປາດນີ້ເນາະ. ບໍ່ຈຳເປັນຕ້ອງເຮັດໜອງໃຫຍ່ພີ່ນ້ອງເອີຍເນາະ ເຮັດໜອງນ້ອຍໆກໍສາມາດປ່ອຍປາໄດ້. ໂອ້ ຄືໄດ໋ພີ່ນ້ອງເອີຍເນາະ ມັນກໍຄືໜອງຄືຫຍັງຄັກແນ່ເດ້ ມີຜັກ ມີອັນດອກຈອກເນາະ ມີດອກຈອກ ມີກົກກ້ວຍແບບຊີ້ນະ ຄັກເນາະ. ໂດຍ ສະບາຍດີ ສະບາຍດີນ້ອງໂອ ເຮັດຫຍັງກັນ? ໂອ້ ອາບນ້ຳໄປໃຫ້ເດ້ບາດນີ້. ຮະ ມີແຜນຊິໄປໃສ? ມັນຮ້ອນຊື່ບໍ່? ໂດຍ ນຶກວ່າອັນ ນຶກວ່າມີວຽກຊິໄປທ່ຽວໄປຫຍັງຊະດອກເນາະ. ເພິ່ນກຳລັງອາບນ້ຳອາບໃນ ພີ່ນ້ອງ ໃຫ້ເພິ່ນອາບນ້ຳຊະກ່ອນເນາະ ທາງນ້ອງໂອເພິ່ນກໍໄດ້. ຕົ້ນກອກຕົ້ນກ້ວຍໃຫຍ່ຂຶ້ນເບິດແລ້ວ ງາມພີ່ນ້ອງເອີຍ. ໜໍ່ມົງໜໍ່ໄມ້ແລ້ວກໍອອກບໍ່ໄດ້ນະ ແພງຄັກແລ້ວບາດນີ້. ຜັກຫຍ້າເພິ່ນກໍຂຽວຊະອົມຂຶ້ນເບິດແລ້ວ ອອກຈະເປັນຕົ້ນກອກຕົ້ນກ້ວຍ ຕົ້ນກ້ວຍກໍເລີ່ມງາມແລ້ວລະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະພໍດີຂຶ້ນມານັ່ງພັກຄາວໜຶ່ງເນາະ ຢູ່ເຮືອນແມ່ຕູ້ແກ້ວນີ້ແຫຼະພີ່ນ້ອງເອີຍເນາະ. ໂອ້ ພໍ່ວັນໄຊເພິ່ນມາແຕ່ໃສເດ້ອັນນັ້ນເນາະ ສຽງແ ຕກຕຶ້ມໂລດມື້ກີ້ນີ້ພີ່ນ້ອງເອີຍເນາະ. ຈັກວ່າຕີນລົດ ຢາງລົດລາວແຕກບໍ່ຈັກພີ່ນ້ອງເອີຍ. ຕີນລົດລາວແຕກບໍ່ຈັກນະ. ຈັກວ່າແມ່ນຈັກພີ່ນ້ອງເອີຍເນາະ. ທາງນ້ອງໂອ ນ້ອງອັນຫຍັງກໍພີ່ນ້ອງເອີຍເນາະ ຫຼາຍຄູ່ຫຼາຍຄົນຢູ່ຕາລ່າງເຮືອນຂອງອັນສາວເທືອງພຸ້ນເນາະ ຫຼາຍຄູ່ຫຼາຍຄົນນັ່ງໂອ້ນັ່ງລົມກັນຢູ່ພີ່ນ້ອງເອີຍ. ຊ່ວງນີ້ກະອາກາດມັນຮ້ອນເນາະ ໄປທາງໃດກະບໍ່ໄດ້ ຮ້ອນແຮງພີ່ນ້ອງເອີຍເນາະ ກໍຕ້ອງໄດ້ຢູ່ຕາມຮົ່ມຕາມເງົາພີ່ນ້ອງເອີຍເນາະ ນັ່ງໂຊຊຸມແຊວກັນໄປເນາະ. ທາງນີ້ກະພາກັນນັ່ງໂອ້ລົມກັນໄປພີ່ນ້ອງເອີຍ. ສະບາຍດີ. ໂດຍ ໄປ ຜູ້ໄປນັ່ງຢູ່ຮົ່ມນຳເພິ່ນພຸ້ນແລ້ວ. ໄປ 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 ຕາມຫຼັງໄປ. ເບິ່ງນ້ຳໃຫ້ຂ້ອຍເດີ. ໂອເຄ ດຽວຊິເຝົ້າໃຫ້ດອກ. ພີ່ນ້ອງເອີຍເນາະ ໂອ້ໂທ້ ບ່າວຈິດກຳລັງມາບໍ່? ແມ່ນ ບ່າວຈິດກຳລັງມາ. ໂດຍ ໄປ ໄປ. ໄປ ພີ່ນ້ອງເອີຍ ເພິ່ນພາກັນນັ່ງໂອ້ລົມກັນຫຍັງກັນເດ້ພີ່ນ້ອງເອີຍ. ກະຕ໊ອບເຮືອນນ້ອງໂອກັບເພິ່ນມຸງຫຼັງຄາຮຽບຮ້ອຍແລ້ວເນາະ ມຸງແລ້ວຮຽບຮ້ອຍເບິດແລ້ວ. ເອົາ ກໍເຂົາງາມ ຈະບໍ່ແນມ ເຂົາງາມເນາະ. ເອົາ ເຂົາບໍ່ແນມຄົນງາມແນມໃຜ ເປັນທຳມະດາ ເຂົາລົງຕົວເອງເປັນທຳມະດາ ເພາະວ່າເຂົາງາມ ໜ້າຕັ້ງ. ສະບາຍດີເດີ ວ່າລະ. ອ້າວ ສະບາຍດີ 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 ສະບາຍດີ. ພາກັນນັ່ງໂຊກັນຫຍັງເດ້ນີ້ເນາະ. ໂດຍ ສະບາຍດີພໍ່ແສນ. ໂດຍ ໂດຍ ສະບາຍດີ. ນັ່ງລົມກັນ ບັນຍາກາດມັນເຢັນດີ. ຢູ່ຕາລ່າງມັນເຢັນເນາະ. ແມ່ນ ອອກໄປຂ້າງນອກມັນຮ້ອນ. ອາກາດມຸງອັນນັ້ນແລ້ວ ແລ້ວກໍມາພັກຜ່ອນແລ້ວ ໃຫ້ມັນເຢັນແດ່. ຊ່ວງແລງໆພຸ້ນແຫຼະເນາະ ຈັ່ງໄດ້ເຮັດຕໍ່. ຊ່ວງນີ້ອາກາດມັນຮ້ອນ. ຊິມກັນຫຍັງ ອີຫຼ້າຫາໂກກັບມາໂອຍນີ້ ໃຜຂາວແຫຼະ ອີຫຼ້າແລ້ວຂາວ ອີຫຼ້າແລ້ວ. ນ້ຳດີສີບໍ່ຕົກ ເຂົາເຈົ້າວ່າ ເນາະ ສີບໍ່ຕົກ ອາບນ້ຳຢູ່ບໍ່? ອາບໄດ້ຢູ່. ອາບຄູ່ມື້ຢູ່ບໍ່ ນ້ຳນະບໍ່? ຢ້ານວ່າບໍ່ໄດ້ອາບນ້ຳແລ້ວປ່ຽນແຕ່ເຄື່ອງ. ແລ້ວໝາກຫີນຍັງມີຢູ່ໃດ ໝາກຫີນ. ເອົາໄວ້ຂັດບໍ່? ແມ່ນ. ເອົາໄວ້ຖູຂີ້ໄຄອອກເນາະ. ໝາກຫີນລະ ບໍ່ ໝາກຫີນ ຖູໃຫ້ບໍ່? ອັນນີ້ ມາເລີຍຊິບໍ່ ເດີ ເບິ່ງຊົ່ວໂມງລະ ຊົ່ວໂມງລະ ດຽວຈັກຊົ່ວໂມງ ເຜື່ອມັນຊິຫຼອນອອກປະຕູ. ໂອ້ ຫວານເຄື່ອງມັນຄືຊິໄດ້ຫຼາຍ ຕົ້ມນ້ຳກິນນີ້ນະ ອັນຕົ້ມນ້ຳຮ້ອນກິນອີກຈັກໜ້ອຍນະ. ລວກບໍ່? ຂູດບາດນີ້ ບ່ວງ ຂູດບາດນີ້ ເອົາບ່ວງ ແນມອີແລະ ແນມ ແນມ ແນມເດ້ອີຫຼ້າ. ມາຄັກກໍຊິແນມຄັກແມ່ພໍ່ນີ້. ອີຫຼ້າງາມແລ້ວກໍເລີຍແນມ. ແມ່ນບໍ່ ແນມອີຫຼ້າບໍ່? ເຈົ້າແນມອີຫຼ້າໃຫຍ່ເອົາຈັກ. ເຈົ້າແນມກາຍຈັກຕິ? ແນມກາຍອີຫຼ້ານ້ອຍ ແນມກາຍອີຫຼ້ານ້ອຍ ຮອດອີຫຼ້າໃຫຍ່ບໍ່ຈັກ. ໂອ້ ໜ້າແດງເດ້. ສົມຜົນອັນນີ້ ແຊວກັນເດັ່ນເນາະ. ບໍ່ໄດ້ເລີຍເນາະ ໂອ້ຍ ແຊວໄຫ້ແມ່ເນາະ. ແມ່ນ ໄຫ້ແມ ໄຫ້ແມ ຄັນໄຫ້ນີ້ເຂົາຊິວ່າເປັນບ້າອີກແລ້ວ. ໄຫ້ດູຫາ ໄຫ້ດູ ວ່າຢ່າທ່າເອົາແນວເຖື່ອນຢູ່. ໄຫ້ນີ້ ເອົາໄຫ້ນີ້ບໍ່ມີແນວຍົວເດີ. ແມ່ນ. ດຽວມີຢູ່ແນວລອງນ້ຳຕາ. ຖ້າຊິຕີ ໂອ້ຍ ຕື່ນມັນຈະໄຫ້. ນີ້ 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 ຜູ້ຊິຕີກໍມີຢູ່ ລາວບໍ່ເຊົາ. ໂອກໍມີສອງໜ່ວຍ ສອງອັນນະ ໂອນັ້ນຊິມາຕົ້ມນ້ຳຕານ. ນັ້ນໆໆໆ ນີ້ ຢ່າມາທຽບ ນັ້ນໆໆ ຢາກຊູນເຂົາ ບໍ່ໄດ້ພຸ້ນ. ໂອ້ ເຂດນັ້ນຄົນລະມືເດ້. ຈະໄປຄິດສູ້ນີ້ແຫຼະ. ອ້າວ ເຂົາຮຽກວ່າຜອມບາງຮ່າງເລັກນະເນຍ. ເອີນະ ບໍ່ ຕັ້ງແຕ່ນ້ອຍແຮງນີ້ໄດ໋. ຜອມບາງຮ່າງເລັກ ນີ້ ເຈົ້າກໍເບິ່ງແມ່ເຮົາເດ້. ແຂນລາວໃຫຍ່ກວ່າແຂນເຈົ້າອີກ. ອ້າວ ຕອນລາວຍັງນ້ອຍລາວກໍແບບເຮົານີ້ແຫຼະ. ນ້ອງແຂງນ້ອຍນີ້ຮອດຢູ່ບໍ່ 20 ກິໂລນີ້ ນ້ຳໜັກນີ້ໄດ້ຢູ່ບໍ່? 30 ໂລ. ໂອ້ 30 ໂລ. 30 ໂລໄດ້ ຕົວນ້ອຍກໍ 30. ສະບາຍດີ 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 ສະບາຍດີເດີ ເບິດສຸຂຸ ສະບາຍດີ ບ່າວຄຳ. ໂດຍ ໂດຍ ສະບາຍດີ ສະບາຍດີ. ຊິເປັນຄົນດັງ ໂອ້ຍ ຊິເປັນຄົນດັງ ຍັບ ຍັບ ເຈົ້ານະ ຍັບ ຄົນດັງ. ໃຫ້ແຂກເຂົ້າມາຢູ່ ໃຫ້ແຂກນ້ອຍຜູ້ນັ້ນທາງພຸ້ນ. ເຮົານັ່ງຕື່ມ ນັ່ງຟັງນຳກັນເນາະ ນັ່ງຟັງນຳກັນ. ແຂກນ້ອຍນີ້ ສາວເທືອງອັນ ລາວອັນ ໃຫ້ປ້າເພິ່ນໄປແລ້ວ ບ່າວລາວບໍ່ກ້າ ວ່າຊິບອກກັນ ບ່າວລາວບໍ່ກ້າວ່າ ກໍຊິບອກກັນເດ້ ໃຫ້ເພິ່ນນັ່ງແຕ່ເຫິງແລ້ວເດ້. ໄປ ເອົາໄປນັ່ງນີ້ລະ ນັ່ງຫັ້ນແຫຼະ ເຈົ້າຫານັ່ງຫັ້ນແຫຼະ ປ້ານັ່ງຫັ້ນແຫຼະ. ລາວຈະໃຫ້ກູນັ່ງຫັ້ນ. ນັ່ງຫັ້ນແລ້ວ ນັ່ງລົງຫັ້ນແລ້ວ. ອ້າວ ຄືເຫັນ ແມ່ນຫຍັງ ໂອ້ຍ. ໂອ້ ຄືນັ່ງໃກ້ຜູ້ສາວແທ້ມື້ນີ້ບໍ່? ທຳມະດາແລ້ວເນາະ. ທຳມະດາແລ້ວເດ້ເນາະ. ໄລ່ຫຍອກແຕ່ນ້ອງແຫຼະ ບໍ່ໄດ້ມີວຽກຫຍັງ. ນ້ອງຮ້າຍກໍໄປເຊາະ ໄລ່ເບິດຫັ້ນກໍໄລ່ຖ່າຍຮູບເພິ່ນ. ກໍຮ້າຍແລ້ວນີ້ ຖ່າຍຮູບຢ່າລົງຈິດຕະລີ ຂ້ອຍກໍບໍ່ຮ້າຍເດ້. ເຮົາຈະໄດ້ອາບນ້ຳ ໂອ້ ຂີ້ລ້າຍ ຮູບຫຍັງກໍແມ່ນເອົາລົງໂລດເພິ່ນ. ວ່າເຮົາບໍ່ໄດ້ເອົາລົງໃດ ເຮົາລົງບໍ່ເປັນ. ໃຫ້ເອົາລົງຈ້າ ອີ່ຫຼ້າເຫັນຢູ່. ເຫັນໄດ້. ໂອ້ຍ ເຮົາຊິແຄປ ບໍ່ແມ່ນເນາະ ບໍ່ແມ່ນເນາະ. ເອົາລົງຕົວໃດເຮົາບໍ່ເປັນເທື່ອ. ບໍ່ເປັນວ່າຊັ້ນ. ຊິແມ່ນແຫຼະ ບໍ່ເປັນ. ເພິ່ນເຮັດຫຍັງກໍຖາມອີ່ຫຼ້າ ຕົວໃດຫຼ້າ ຫຼ້າຕົວໃດຫຼ້າ. ບອກຈ້າງໃຫ້ອີ່ຫຼ້າສອນໃຫ້. ຕົວນີ້ເບິ່ງອ້າຍບໍ່ເປັນເດີ ອ້າຍຊິຈ້າງເດີ ວ່າຊີ້. ບອກອ້າຍແດ່ແຫຼະ. ຈ້າງຫຍັງນັ້ນລະເນາະ? ຈ້າງຂະໜົມໂລດແຫຼະນັ້ນລະ. ຍິ້ມແມ່. ຊື້ຂະໜົມແລ້ວມາໃຫ້ກິນ. ເຮົາເມື່ອຍຍິ້ມເລີຍ. ເອົາແລ້ວແມ່ ເອົາແລ້ວແມ່. ເກັ່ງຄົງ ກ້ອງເຍອະແຍະເລີຍ. ອາດຈະວ່າເຈົ້າຮ້ອງເມື່ອກີ້ນີ້ອ້າຍ ເອົ້າ ລາວຄືບໍ່ມາຖ່າຍເຮົາຈັກເທື່ອ ວ່າເຮົາເປັນຄົນດັງນີ້. ຢາກເປັນຄົນດັງ. ດັງທັນທີເລີຍບາດນີ້ເນາະ. ນີ້ກ້ອງຕັ້ງສຳລະບາດນີ້ພີ່ນ້ອງເອີຍ. ເອົາໄປນີ້ວ່າ ອ້າວ ກ້ອງຫຼາຍແທ້ຫວາ. ເພິ່ນກໍເປັນເວົ້ານະ. ນ້ອງໂອ ຄືນ້ອງໂອອາບນ້ຳກິນ ເພິ່ນຊິໄປທ່ຽວບໍ່? ບໍ່ ເພິ່ນກໍຊິໄປໃຫ້ໄປແກ່ນ້ຳ. ແກ່ນ້ຳ. ໂອ້ ໄປແກ່ນ້ຳ. ແກ່ນ້ຳ. ເຈາະນ້ຳບໍ່? ແກ່ນ້ຳມາໃຊ້. ອໍ ນຶກວ່າເຈາະນ້ຳບາດານ. ດຽວວ່າຊິມາທາງຊ່າງ. ທາງຊ່າງແມ່ນບໍ່ໝານເລີຍເນາະ. ງາມເຮືອນລາວເນາະ ຫຼາຍເນາະ. ແມ່ນ ໃນເຮືອນຂ້ອຍກໍ ຄັນຝົນຕົກແລ້ວຂຸ່ນໄດ໋. ນ້ຳກໍຂຸ່ນ ແບບເຮົາໄດ້ປະໄວ້ຈຶ່ງໃຊ້ໄດ້. ຊາຍຫຼາຍບໍ່ແຖວນີ້ເນາະ? ຊາຍຫຼາຍບໍ່? ມັນຄື ແບບວ່ານ້ຳມັນບໍ່ເລິກ ຂ້ອຍຄິດວ່າ. ມັນຕື້ນບໍ່ ຫຼືວ່າຈັ່ງໃດ? ກໍຊິແມ່ນລະວ່າ ເພາະວ່າຊ່ວງມື້ກີ້ນີ້ມັນແດດແຮງໆຫັ້ນ ນ້ຳຫັ້ນ ຖັງໜຶ່ງຫັ້ນເບິດມື້ ຈອກເອົາຢູ່ຫັ້ນ. ນ້ຳບໍ່ຫຼາຍ ເບິດໄວເນາະ. ແມ່ນ ປານນີ້ປານຝົນຕົກ. ນ້ອງມວຍຄືນັ່ງຢູ່ໄກແທ້ ລົງມານັ່ງຢູ່ທີ່ລຸ່ມພີ້ເດີ. ພີ້ລົງມານັ່ງ. ນັ້ນໆໆໆ. ພີ້ລົງມານັ່ງພີ້ ມັນບໍ່ເຫັນມຸມກ້ອງພວກອ້າຍ. ນີ້ລົງມານັ່ງ ນີ້ມານັ່ງຢູ່ຂ້າງ. ນັ່ງຮຽງກັນກໍໄດ້. ນັ່ງນີ້ກໍໄດ້. ລົງມາແລ້ວນະ ນີ້ລົງມານັ່ງ. ໄປນີ້ແມ່ນນະ ໄປ. ຊິເປັນຫຍັງ? ໂອ້ຍ ຢ່າໄປລະແມ່ ນັ່ງນີ້ກໍໄດ້. ນັ່ງ ເຮົາບໍ່ຢ້ານໄດ໋. ຕາລາງເຮືອນສາວເທືອງນີ້ເນາະ ເພິ່ນແກ່ນເດ້. ແມ່ນໆ. ບໍ່ ຢາກເຢັນເດ້ ສາວເທືອງນີ້ນະ ຈັ່ງໄດ້ສິງກັນຈັກຫຍັງ. ສາວເທືອງກໍຍັງບໍ່ເຫັນຊ້ຳຕົວນີ້ນະ. ມາແລ້ວນະ. ລົງມາ. ສາວບັງພີ່ນ້ອງເອີຍ. ເຮົາເປັນຄົນບໍ່ງາມນີ້ ຢາກໃຫ້ເຂົ້າກ້ອງແນ່ລະນະ. ເຮົາເປັນນາງງາມນະ. ຮະ. ໂອ້ຍ ເຫັນວ່າ ເອົາແລ້ວ ມັນກໍໄດ້. ນ້ອງມັນແຂກນ້ອຍໄປແລ້ວ. ແມ່ກໍມານັ່ງເອົາ. ເອົາ ທຳກັນໄດ້ ນັ່ງກັບຄຸນແມ່ນະຄະ. ເວົ້າໄທອີກແລ້ວ ເວົ້າໄທອີກ. ເວົ້າລາວຍິ້ມຍັງຍິ້ມບໍ່ໄດ້ ຍິ້ມບໍ່ຮົບເລີຍ. ເອີຍ ຍິ້ມແນ່ແຫຼະ. ເຈົ້າກໍຢ່າຍິ້ມກວ່າເຮົາ. ຄືເຫັນນ້ອງມວຍແບບຫົດເຂົ້າ ຫົດເຂົ້າບັດ ເນາະ. ຢ່າເກັງຄ່ະ ຢ່າເກັງ. ຢ່າເກັງ. ເຮົາບໍ່ຊິນກ້ອງຫຼາຍ. ບໍ່ຊິນເນາະ. ເປັນຊິເຂີນໆໜ້ອຍໜຶ່ງເນາະ. ກົດດັນແດ່ຈັກໜ້ອຍແຫຼະເນາະ. ກ້ອງມັນຫຼາຍເດ້ ກໍຊິກົດ. ເຮົາຄືກັນແຫຼະ ຄັນກ້ອງໃສ່ມາຫຼາຍນີ້ກໍແບບເວົ້າບໍ່ເປັນຄືກັນໄດ໋. ແນມກ້ອງໄດ້. ຖ່າຍເພິ່ນນະໄດ້ຢູ່ ເອົາມາຖ່າຍເຈົ້າຂອງກໍ ຖ່າຍໝູ່ແລ້ວ. ຖ່າຍໝູ່ໄດ້ຢູ່ ແຕ່ວ່າຖ່າຍເຈົ້າຂອງແລ້ວບາດນີ້ ຖືເຈົ້າຂອງເອງລະອາຍຈັກ. ເວົ້າກໍຍັງບໍ່ເປັນແລ້ວບາດນີ້. ແຂກນ້ອຍມັນໄປພຸ້ນແລ້ວ. ຕອນແລງແຕ່ງໜ້າໃຫ້ເດີ ຕອນແລງເດີ. ແຕ່ງໜ້າມາຄູ່ນີ້ ໂອ້ຍ ຫຼໍ່ຄືພະເອກເກົາຫຼີເລີຍ. ຕົວະແຕ່ງໜ້ານັ້ນ. ເບິ່ງວ່າເຂົາຫຼໍ່ບໍ່? ໄປແກ່ເອົາຢູ່ໃສຊັ້ນ ນ້ຳມາໃສ່? ແກ່ໃຫ້ມາ. ເອົາລົດ ບໍ່ວິດເຮືອນອ້າຍໝານຄືເກົ່າ. ມື້ໃດຊັ້ນເພິ່ນຊິມາເຮັດເຮືອນຕໍ່? ມື້ໃດບໍ? ແມ່ນ. ວ່າວັນເສົາ. ເສົາຊິມາແນ່. ວັນເສົານີ້ຊິຮອດນີ້ແຫຼະວ່າ ວັນເສົານີ້ຊິ. ແມ່ນ. ສັ່ງໄມ້ເຂົ້າມາວັນເສົານີ້ແຫຼະ. ສັ່ງໄມ້ເສົາພ້ອມບໍ່? ແມ່ນ. ທະຍອຍເຂົ້າມາເນາະ. ບໍ່. ກິນກັນຫຍັງກໍ ບໍ່ມີ. ເຮົາເປັນຄົນໃນນະ. ເປັນແມ່ກໍຍັງບໍ່ຮູ້ວ່າຊິກັນຫຍັງ ຈົນເຈັບຈົນຊິ. ບໍ່ ເວົ້າເລື່ອງລ້ຽງງົວ ມັນເປັນ ບໍ່ເຊື່ອແລ້ວ ບໍ່ເຊື່ອແລ້ວ. ແມ່ນຢູ່ລະ ງົວເຮົາແມ່ນຕາຍແລ້ວ ເວົ້າເລື່ອງງົວນີ້ຄ່ະ. ເວົ້າເລື່ອງລ້ຽງງົວ ວາງແຜນກັນໄວ້. ລາວໄດ້ຍິນຕະຫຼອດເລີຍ. ບໍ່ແມ່ນວາງແຜນໄວ້ໃຫ້ເພິ່ນອາຍຸຂີ້ດິນເຂົ້າມາໃນເຮືອນໄຟນີ້ ວາງແຜນໃຫ້ເພິ່ນຫັ້ນນະ. ຂີ້ດິນຢູ່ໃສ? ຮະ? ຂີ້ດິນຢູ່ໃສ? ຢູ່ພຸ້ນ ໃຫ້ເພິ່ນເອົາ. ຍິ້ວເຂົ້າມາຕາລາງນີ້. ແມ່ນ ເພິ່ນຜູ້ຢາກດັງ. ມາສີຊົມພູນະ. ເມື່ອກີ້ນີ້ກໍມາເຖີດວ່າ ຄືນັ້ນມາແທ້ວ່າ ເຮົາຈະເປັນຄົນດັງວ່າ ເອີ້ນຫາແລ້ວ. ບັດນີ້ເພິ່ນວ່າ ໂທມາຮອດແລ້ວໄປໄດ້ ບັດໂທມາຮອດເພິ່ນວ່າມາລີ້. ເຂີນແລ້ວກ້ອງຫຼາຍເນາະ. ຢ້ານກ້ອງແລ້ວເນາະ. ບໍ່ແມ່ນແບບ ຈັ່ງໃດດີ ເຮົາທຳມະດາຄືເກົ່າ ເພິ່ນຢາກເປັນຄົນດັງ. ຄົນດັງ ເພິ່ນຢາກເປັນຄົນດັງ. ຢາກເປັນຄົນດັງເລີຍ ຢູ່ລີ້ຢູ່ເຈ. ຢາກເປັນຄົນດັງ. ຢາກເປັນຄົນດັງ ລີ້ຢູ່ເຈ. ຕອນເຊົ້າຕ້ອງລຸກແຕ່ເຊົ້າ. ດັງໄຟເນາະ ຄົນດັງ. ຫຼັງຄືເຮົາເຂົ້າອະ. ກໍຊັ້ນແຫຼະ ລຸກແຕ່ເຊົ້າແລ້ວ. ມື້ເຊົ້າບັດບອກໃຫ້ແມ່ ແມ່ໄດ້ລຸກມາດັງໄຟແຕ່ເຊົ້າ. ເພິ່ນບັດ ດັງຊຸມື້ເດ້ເນາະ. ດັງຊຸມື້ ແມ່ບັດເພິ່ນກໍບໍ່ລຸກໄປດັງ. ດັງແຕ່ຊ່ວງເຊົ້າຄືວ່ານະ. ຊ່ວງແລງບໍ່ໄດ້ດັງ. 4 ໂມງ. ຊ່ວງສີສວຍມາກກໍມັນຫ້ວຍແມ່ນບໍ່? ຄັກແນ່ອີ່ຫຼີ. ລຸກ 4 ໂມງຄູ່ມື້ ເປັນແລ້ວຄົນດັງ. ແຕ່ເທື່ອຫຼັງຊຸມື້ບໍ່? ຫຼັງຊຸມື້ຄືກັນຫາ ແຕ່ເທື່ອກໍຊຸມື້. ໜຶ້ງກິນເອງບໍ່? 4 ໂມງມາ. ໜຶ້ງກິນເອງໄດ໋. ແນວເກັ່ງກໍເຮັດກິນເອງ. ເຮັດກິນເອງແຫຼະ ເຮັດກິນເອງ ເຮັດກິນເອງແຫຼະ. ນ້ອງໂອແຮງດັງຄັກບັດນີ້. ໄປໄດ້ບາດນີ້ ເຮັດກິນເອງສະບາຍແລ້ວວ່າ. ຊ່ວຍເຫຼືອເຈົ້າຂອງແຫຼະເຮີ້ຍ. ຮ້ານໃຫຍ່ແຫຼະເນາະ. ແມ່ນ. ເຮັດເອົາເອງເລີຍ ເຮັດໄດ້ຊັ້ນ. ລອງເບິ່ງ. ລອງເບິ່ງວ່າຊິລອດ ເອງວ່າມັນຊິລອດບໍ່. ເອົາລອງເບິ່ງ. ມັນຊິເປັນແນວໃດ. ຄັນບໍ່ລອດມັນກໍເປັນແລ້ວແບບນີ້. ກິນທູບໄປນຳເນາະ. ແມ່ນໆ ເຮົາກໍຕ້ອງ ເຊີນ ເຮັດ. ດູກ່ອນ ມັນເຈັບປວດແຂ້ງປວດຂາໄດ້ເດ້ນີ້ໄດ໋. ຢາກໄປເປັນຜູ້ນຳຄົນອື່ນ ເຮົາກໍຕ້ອງໃຫ້ມັນແບບວ່າເອົາຕົວເອງໃຫ້ລອດກ່ອນ ຕ້ອງກຸ້ມເຈົ້າຂອງກ່ອນ. ແມ່ນບໍ່ນ້ອງໂອ? ເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳມາແລ້ວ. ໂດຍ ໂດຍ ໂດຍ. ໂດຍ ໂດຍ ສະບາຍດີ. ສະບາຍດີເນາະ. ມີແຂກມາຫາບໍ່? ມີຄົນມາຫາ ແຕ່ເພິ່ນມີວຽກຫຍັງ. ເບິ່ງກ່ອນເນາະ. ມີຄົນມາຫາ. ມີຄົນມາຫາຢູ່ເຮືອນພີ່ນ້ອງເອີຍ. ໂອ້ຍເນາະ ສາວນາງດົງໝາກແງວນີ້ ລາວກໍມີລູກສາວສອງຄົນພີ່ນ້ອງເອີຍເນາະ. ສາວໂສດເບິດເລີຍ. ເອົາເພື່ອນຫາຍັງຫຼຽວນຳຫຼັງ. ພິລຸດເນາະ ມີພິລຸດໄດ໋ນີ້. ເຈົ້າຄິດອີ່ຫຍັງກັບລູກສາວເພິ່ນບໍ່ຈັກນີ້ ບໍ່ນ້ອງໂອ? ຄິດເປັນນ້ອງເປັນນ້ອງແລ້ວ. ຄິດຫຍັງກັບລູກສາວເພິ່ນບໍ່ຈັກນີ້. ສາວທ່ຽງວ່າແນວໃດເນາະ? ຟັງເພງບໍ່ເຈົ້າ? ຟັງເພງ. ເຈົ້າມັກເພງສະໄຕໃດສາວທ່ຽງ? ເພງສະໄຕ ທຸກສະໄຕ. ເອົາ ພີ່ນ້ອງເອີຍ ໄດ້ເບິດ. ສ່ຳນີ້ແຫຼະເດີພີ່ນ້ອງເດີເນາະ ຈະໄດ້ຂໍຕົວໄປກ່ອນ ກໍບໍ່ມີຫຍັງຫຼາຍມື້ນີ້ກໍໄດ້ ແລະມານັ່ງໂອ້ນັ່ງລົມຢູ່ບ້ານເຮືອນຊານຂອງທາງເບົາເທືອງເພິ່ນຢູ່ຕະລຸ່ມຕະລ່າງເນາະ ບໍ່ມີຫຍັງພີ່ນ້ອງເອີຍ. ໂອ້ຍ ນັ່ງໂລດ ຍິນດີຕ້ອນຮັບ. ເວົ້າວ່າເປັນພະບຸນນີ້ຄືເກົ່າເນາະ. ຄືເກົ່າແຫຼະ. ເຮົາຄິດວ່າເຈົ້າຢູ່ເຮືອນເລີຍມື້ກີ້ນີ້ນະ. ລຸງແກ້ວ ໄປອັນນັ້ນກໍປຸ້ນໄປໃຫ້ເບົາຊູ. ໂດຍ ໂດຍ ເຫັນເຄື່ອງເຫັນຂອງຮົກແດ່ໜ້ອຍໜຶ່ງບໍ່ໄດ້ແມ່ຕູ້ເນາະ ເກັບໂລດເນາະ ເນາະ. ເອົາສານາງມາສະກິດໃຫ້ພົບແດດເປັນວິນຕາຍແລ້ວ ຢ່າເປັນແດດເອີ ມັນຈັ່ງເກັບ ມັນສະອາດສະອ້າງເນາະ. ເຮັດແນວໃດ ແລ້ວມື້ໜຶ່ງສອງສາມມື້ໄປແລ້ວມັນຈັ່ງກ້ຽງງາມ. ແມ່ນແຫຼະ ຄ່ອຍເຮັດໄປເນາະ. ອັນນີ້ກໍຍັງຊິຂັງໃໝ່ຢູ່ລະວ່າແມ່ຕູ້ ຍັງຊິຂັງໃໝ່ຢູ່ລະວ່ານີ້. ອັນນີ້ບໍ່? ເຫຼັກນີ້. ໂດຍ ໄວ້ອັດໃສ່ຫົວນີ້ແຫຼະ. ອັດໃສ່ຫົວ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ກະນີ້ແຫຼະ ພາກັນມານັ່ງຊົນເຊົາຢູ່ບ້ານແມ່ຕູ້ແກ້ວພີ້ແຫຼະ ມັນຮົ່ມ. ບ່າວຈິດກຳລັງເດີນທາງມາ ເພິ່ນມີຂ່າວດີມື້ນີ້ ຖ້າລຸ້ນເບິ່ງວ່າຊິແມ່ນຂ່າວຫຍັງ ພີ່ນ້ອງເອີຍເນາະ. ໄປຊະ ສຳລັບຄລິບນີ້ກໍຈະໄດ້ຂໍຕົວລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດໃດໆກໍຂໍໂທດຂໍອະໄພຫຼາຍໆ. ສຳລັບມື້ນີ້ໄປແລ້ວ ພີ່ນ້ອງເອີຍ ສະບາຍດີເດີ ພີ່ນ້ອງເດີ.